ຄັກຂະໜາດ. ສະບາຍດີເດີ ມື້ນີ້ພາມາຢ້ຽມຢາມສວນ. ໄປ ມື້ນີ້ເຮົາຈະມາເອົາຫຍວກກ້ວຍນະ ຕັດເອົາຕົ້ນກ້ວຍໄປເຮັດອາຫານກິນ ໄປເຮັດແກງ. ນີ້ຕົ້ນກ້ວຍ ຕັດເອົາຫຍວກມັນໄປເຮັດແກງກິນນີ້. ແລ້ວເອົາຕົ້ນນີ້ເນາະ. ຕົ້ນນີ້ນະ ຕົ້ນນີ້ນະ. ໄດ້ແລ້ວເນາະ ຫຍວກກ້ວຍເຮົາ ນີ້ ໄປແກງເລີຍ. ເອົາ ອັນນີ້ແມ່ນດູກໝູເດີນີ້ ດູກໝູຈະມາແກງໃສ່ກັບອັນນ່າ ຫຍວກກ້ວຍເນາະພີ່ນ້ອງ. ເດ້ ຫຍວກກ້ວຍເຮົາກໍໄດ້ຕັດເອົາມານັ້ນເນາະ ເອົາເກືອໃສ່ນຳແລ້ວເຮັດ ມັນຈຶ່ງຄ່ອຍບໍ່ອັນນັ້ນ ມັນຈຶ່ງຄ່ອຍບໍ່ດຳເດີພີ່ນ້ອງ. ໃສ່ນ້ຳເກືອນຳເດີ ກ້ວຍເນາະ ແກງຫຍວກກ້ວຍກິນ. ເຮົານີ້ມາກ້ວຍເອົາເນາະ. ກ້ວຍເອົາອັນໃຫຍ່ອອກເນາະ. ຂົ້ວກ່ອນເນາະ ໃຫ້ມັນຫອມກ່ອນເນາະ ຍັງກໍເອົານ້ຳໃສ່ແລ້ວ. ແກງຫຍວກກ້ວຍພີ່ນ້ອງເອີຍ. ປະມານ 10 ນາທີແລ້ວມາປຸງເນາະ. ສະບາຍດີ ມື້ນີ້ມາພົບກັບນິທານລາວ BKP Channel ເນາະ. ມື້ນີ້ມາກິນແກງຫຍວກກ້ວຍເນາະ ໃສ່ກະດູກໝູ. ນີ້ໃສ່ກະດູກໝູ ຕົ້ມກະດູກໝູເປື່ອຍໆ ນີ້ເນາະ. ຫຍວກກ້ວຍນີ້ນະ ຫຍວກກ້ວຍນ້ຳ ກັບຕຳໝາກຖົ່ວເນາະ. ມື້ນີ້ກິນເຂົ້າແລງ ຕຳໝາກຖົ່ວກັບແກງຫຍວກກ້ວຍໃສ່ກະດູກໝູເນາະ. ໃສ່ຊີ້ນກໍບໍ່ຄັກເທົ່າກະດູກໝູເນາະ ເພາະວ່າກະດູກໝູມັນມີອັນນ່າ ນ້ຳນົວໃນນີ້ຫຼາຍເດ້ເນາະ. ມາກິນເຂົ້າແລງນຳກັນເລີຍພີ່ນ້ອງ ບາດນີ້ນະ ກິນກັບຕຳໝາກຖົ່ວ. ດູກໝູກໍຕົ້ມເປື່ອຍໆ. ເປື່ອຍດີຢູ່. ຊື້ລູກໝູມາໂລໜຶ່ງເນາະ ລູກໝູໂລໜຶ່ງ ຕົ້ມໃສ່. ບນີ້. ລົດຊາດຈະອອກຫວານໆ. ທີ່ເຂົ້າມາ ຝາກກົດໄລ ກົດແຊ ກົດຊັບສະໄຄຣບ໌ໃຫ້ແດ່ເດີເນາະ. ຜູ້ໃດບໍ່ທັນໄດ້ກົດໄລ ກົດແຊ ກົດຊັບສະໄຄຣບ໌ ຂໍຂອບໃຈຫຼາຍໆ ຂໍຂອບໃຈຫຼາຍໆເດີເນາະ. ບາຍບາຍ.